ສະບາຍດີຊຸມເຈົ້າຜູ້ບ່າວຝັ່ງໄທຝັ່ງລາວ ມາກິນປີ້ງເປັດນຳກັນເດີ ອ້າຍ ຫົວໝູ ຫຼົງເນາະ ອັນນີ້ຫົວໝູເດີ ປີ້ງຫົວໝູແດ່ ເອື້ອຍຂ້ອຍກຳລັງເຮັດຢູ່ ອາຫານແລງມື້ນີ້ກະຊິເບົາໆໜ້ອຍໜຶ່ງ ອັນນີ້ມີອັນປີ້ງຫົວໝູ ປີ້ງຫົວໝູເດີອ້າຍເດີ ຢູ່ຝັ່ງໄທຝັ່ງລາວ ອ້າຍທີ່ເຫັນຄລິບນີ້ ພາກັນກິນຫຍັງບໍ່? ດຽວໃຫ້ເບິ່ງເດີວ່າມັນຊິໜ້າຕາແບບກິນຈັ່ງໃດຫັ້ນນາ ໜ້າຕາແບບເປັນແນວໃດ ດຽວໃຫ້ເບິ່ງ. ນີ້ ສີສັນໜ້າອີດບໍ່? ສີສັນໜ້າກິນບໍ່? ພີ່ໆນ້ອງໆອ້າຍໆ ນີ້ ຫູໝູເດີ ອັນນີ້ຫູໝູຈ້າ ນີ້ ເປັນແບບນີ້ເລີຍ. ແລ້ວເຮົາກະຊິເຮັດນ້ຳຈິ້ມແຊບໆຫວານໆໃສ່ ຢູ່ບ້ານນອກບ້ານນາເດີ ເບິ່ງນີ້ ອັນນີ້ແມ່ຄົວນີ້ ອັນນີ້ແມ່ຄົວຄົນທີ່ປີ້ງໃຫ້ກິນນີ້ນະ ຜູ້ອັນເວົ້າຢູ່ນີ້ຄືຜູ້ແອບອ້າງ ບໍ່ໄດ້ເຮັດຫຍັງ ໂອ້ຍ ໜ້າແຊບ ຢູ່ບ້ານນອກບ້ານນາຈ້າໝູ່ເຈົ້າ ໃຜທີ່ວ່າຢູ່ໃກ້ໆ ອະ ມາກິນນຳກັນເດີ ນີ້ເອີ້ນໄດ໋ນີ້ ເອີ້ນແລ້ວໄດ໋ນີ້ ເອີ້ນມາກິນນຳກັນເດີ ແຊບແນ່ນອນ ແຕ່ມື້ນີ້ກະຄືເກົ່າເນາະ ບ້ານນອກບ້ານນາເດ້ ດຽວພາເຂົ້າເບິ່ງຄອກເປັດ. ນີ້ ອັນນີ້ຄືຄອກເປັດເຮົາເນາະ ອັນນີ້ເປັດແບບລ້ຽງໄວ້ຮັບຄົງຮັບແຂກສະເພາະເລີຍ ແບບໝູ່ມາຫຼິ້ນມາທ່ຽວຈັ່ງຊີ້ຫັ້ນນາ ເຮົາກໍລ້ຽງໄວ້ຈັ່ງຊີ້ເດ້ ໝາກພ້າວ ເບິ່ງແມ່ໝູ່ເຈົ້າ ອັນນີ້ທີ່ໜ້າປູກເອງຕອນຍັງນ້ອຍຫັ້ນນະ ໄດ້ 8 ປີນີ້ແລ້ວໄດ໋ ໝາກພ້າວນີ້ນະ ປູກເອງກັບມືເລີຍ ນີ້ ແລ້ວທາງຫຼັງນີ້ ດຽວໃຫ້ເບິ່ງວ່າມັນມີ ນີ້ໆໆ ມັນຈະມີເປັດນົງເປັດນ້ອຍນະ ນີ້ ອັນນີ້ກໍຄືເປັດນ້ອຍທີ່ເຮົາກຳລັງຈະເພາະໃໝ່ລ້ຽງໃໝ່ ແລະ ອັນນີ້ຄືຄອກໄກ່ ຄືເຮົາຂັງໄກ່ໄວ້ເນາະ ໄກ່ຊຸມນີ້ຫັ້ນນະ ເຮົາບໍ່ໄດ້ອອກໄປໃສເດີ ຈະຂັງໄວ້ນີ້ເລີຍ ເພາະວ່າອອກໄປແລ້ວບໍ່ກັບ ຄົນລັກເອົາ ເອົາງ່າຍໆ ເຂົາເຈົ້າລັກເນາະ ນີ້ ອັນນີ້ກໍໝາກມ່ວງ ຟ້າຜ່າ ມັນໃຫຍ່ຂຶ້ນມາໜ້ອຍໜຶ່ງແລ້ວມັນແຕກໄດ໋ ໝາກມ່ວງອັນນີ້ຫັ້ນນະ ແລ້ວເຮົາກໍຍັງມີໜໍ່ໄຜ່ອີກເນາະ ໜໍ່ໄຜ່ນີ້ກະ ເອີຍ ປູກຕັ້ງແຕ່ຕອນຍັງນ້ອຍເລີຍ ແລ້ວບາດນີ້ຫັ້ນມັນໃຫຍ່ແລ້ວ ກໍໄດ້ກິນໝູ່ເຈົ້າ ຄັນເຮົາແບບຢູ່ພໍພຽງຈັ່ງຊີ້ຫັ້ນນະ ຢູ່ນີ້ບໍ່ຄ່ອຍໄດ້ຊື້ຫຍັງ ແບບປູກກິນເອງເລີຍ ຜັກກໍປູກເອງ ອີ່ຫຍັງກໍປູກເອງ ໜໍ່ກໍປູກເອງ ເປັດໄກ່ລ້ຽງເອງ ຍັງເຫຼືອແຕ່ໝູກັບຊີ້ນທີ່ເຮົາຕ້ອງໄດ້ຊື້ ເພາະເຮົາລ້ຽງບໍ່ໄດ້ໂຕນັ້ນນະເນາະ ມັນໜັກເກີນໄປກໍບໍ່ລ້ຽງແດ່ ນີ້ ປ່າ ຢູ່ປົງຢູ່ປ່າເນາະ ປ່າໄມ້ໄຜ່ຈ້າ ບໍ່ໄດ້ຕອບເມັ້ນກໍບໍ່ຖ້າເປັນຫ່ວງເດີ ດາວລົງກໍບໍ່ຖ້າເປັນຫ່ວງເດີ ຄືຢູ່ປ່າສັນຍານບໍ່ຄ່ອຍມີປານໃດເດີ. ສຳລັບອ້າຍໆ ໃຜໂສດ ຢາກໄດ້ອີ່ຫຼ້າຕິໜ້າສາວລາວ ເປັນຟອກເປັນແຟນ ເປັນຊູ້ເປັນເມຍ ມາແຕ່ງເດີ ຄ່າດອງບໍ່ໄດ້ແພງ ມາແຕ່ງເລີຍ ໃຜທີ່ວ່າມີຊູ້ມີແຟນແລ້ວບໍ່? ໂສດເດີ ຕອນນີ້ກໍໂສດ 100% ຈ້າ ໃຜຢາກມາລຳບາກນຳກໍມາໄດ້ເລີຍ.